ສະບາຍດີເນາະ, ມື້ນີ້ຂ້ອຍຊິມາສອນວິທີການຕັ້ງເກັບໂດຍໃຊ້ບອກຄອມພິວເຕີທີ່ເຮົາໃສ່ໂຕໄວ້ນີ້ ຕັ້ງ ມັນຈະເປັນບອດແບບນີ້ເນາະ. ເຮົາຕັ້ງແລ້ວມັນເປັນແບບນີ້ເນາະ. ນີ້ມັນເປັນແບບນີ້ ຄືວ່າຕັ້ງຮຽບຮ້ອຍແລ້ວເນາະ, ເຮົາກໍມາແລ່ນໄດ້ເລີຍ. ເບິ່ງທຸກຄົນຈະວ່າມັນຊິງາມສ່ຳໃດເນາະ. ອ້າວ.